ສຳບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ, ມື້ນີ້ກໍມາພົບມາພໍ້ກັບບ່າວເພັດຄົນເກົ່າເຊັ່ນເດີມອີກແລ້ວ. ມື້ນີ້ກໍບໍ່ມີຫຍັງຫຼາຍ ຊິພາພີ່ພານ້ອງມາຮັບຊົມເບິ່ງບັນຍາກາດໃນຍາມເຊົ້າ. ບ່າວເພັດກໍຢູ່ໄຮ່ຢູ່ທົ່ງໄຮ່ທົ່ງສວນຄືເກົ່ານີ້ລະ ມາຣີວິວບັນຍາກາດໃຫ້ທ່ານຜູ້ຊົມໄດ້ຮັບໄດ້ຊົມນຳກັນ. ອັນນີ້ຈະເປັນເຂົ້າໄຮ່ພີ່ນ້ອງ ເຂົ້າໄຮ່ນີ້ເກສອນກຳລັງເລີ່ມແລ້ວ. ປີນີ້ກໍບໍ່ງາມເດີພີ່ນ້ອງເອີຍ ປີນີ້ບໍ່ງາມ. ປີກາຍນີ້ກໍພໍງາມຢູ່ ປີກາຍນີ້. ນີ້ກໍຈະເປັນເຂົ້າໄຮ່ ບ່າວເພັດກໍຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງ. ຜູ້ໃດເຂົ້າມາຊົມແລ້ວຢ່າລືມທັກທາຍສຳບາຍດີນຳກັນເດີ ຮັກແພງນຳກັນຄືເກົ່າເຊັ່ນເດີມຫັ້ນລະ. ຂ້ອຍມັກປະໂຫຍກຄຳສອນອັນໜຶ່ງ ແມ່ຂ້ອຍເອງ ເພິ່ນໄດ້ບອກຕອນເພິ່ນຍັງມີຊີວິດ ແຕ່ຕອນນີ້ເພິ່ນໄດ້ເສຍໄປແລ້ວ. ເພິ່ນບອກວ່າ ຈຳໄວ້ນະລູກ ຊີວິດຂອງເຮົາເລືອກໄດ້ ອະນາຄົດຂອງລູກບໍ່ໄດ້ຂຶ້ນກັບໂຊກຊະຕາວາສະໜາ ຫຼືວ່າກັບໃຜ ແຕ່ວ່າຂຶ້ນຢູ່ກັບສິ່ງທີ່ລູກເລືອກໃນວັນນີ້. ຖ້າລູກເລືອກຍ່າງໄປກັບເຜິ້ງ ລູກກໍຈະເຈີເກສອນດອກໄມ້ທີ່ກິ່ນຫອມ ແລະ ສົດຊື່ນ. ແຕ່ຖ້າລູກເລືອກໄປກັບແມງວັນ ສິ່ງທີ່ເຈີອາດຈະມີແຕ່ສິ່ງສົກກະປົກ ບໍ່ມີຄຸນຄ່າ. ໄປກັບຄົນດຸໝັ່ນ ລູກກໍຈະໄດ້ຮຽນຮູ້ວິທີຫາເງິນ. ໄປກັບຄົນຂີ້ຄ້ານ ລູກກໍຈະບໍ່ຮູ້ຈັກວິທີການເລີ່ມຕົ້ນໃໝ່ໄດ້ແນວໃດ. ຢູ່ກັບຄົນໃຈກວ້າງ ລູກກໍຈະຮູ້ຈັກແບ່ງປັນ. ຢູ່ກັບຄົນດີເມດຕາ ລູກກໍຈະອ່ອນໂຍນ. ຢູ່ກັບຄົນກ້າຫານ ລູກກໍຈະບໍ່ຢ້ານກົວການເລີ່ມຕົ້ນໃໝ່. ຢູ່ກັບຄົນຄິດບວກ ລູກກໍຈະມີຄວາມສຸກໄດ້ທັງວັນ. ທຸກຢ່າງໃນຊີວິດນະລູກ ຢູ່ທີ່ການເລືອກ ແລະ ເລືອກເສັ້ນທາງທີ່ຈະພາໄປສູ່ສິ່ງທີ່ມີຄ່າ. ເພາະສິ່ງທີ່ລູກເລືອກໃນວັນນີ້ ຈະກາຍເປັນຊີວິດຂອງລູກໃນວັນຂ້າງໜ້າ. ມື້ນີ້ກໍບ່າວເພັດອອກໄຮ່ອອກສວນແຕ່ເຊົ້າແຕ່ສ່ຽວພີ່ນ້ອງ ໃຫ້ທ່ານຜູ້ຊົມໄດ້ຮັບຊົມບັນຍາກາດໃນຍາມເຊົ້າ. ນີ້ພີ່ນ້ອງ ອັນນີ້ກໍຈະເປັນເຊລະນອງ ຫຼາຍຄົນອາດຊິໄດ້ຍິນເນາະ ເພິ່ນກໍໄດ້ແຕ່ງເພງມາແລ້ວ. ເຊລະນອງເອີຍ ອາຫານຂອງກິນຂອງຢາກ ມັນກໍເປັນທຳມະຊາດບ້ານເຮົາແຫຼະພີ່ນ້ອງເອີຍ. ປູປາຫອຍເກັບ ໂອ້ຍ ປາກໍບໍ່ອຶດບໍ່ຢາກ ນີ້ປາກໍຄືປານ້ຳຂອງເຮົາໄດ໋ ປາເຊລະນອງກໍແຊບໄດ໋ ກາລັນຕີເລີຍວ່າແຊບ. ຜູ້ໃດມາກໍ ໂອ້ຍ ຕິດໃຈເລີຍພີ່ນ້ອງ. ທຳມະຊາດກໍຂຽວສົດງົດງາມພີ່ນ້ອງ ຈົນບໍ່ຢາກເມືອລະ ຜູ້ໃດໄດ້ສຳຜັດບັນຍາກາດນີ້.